Hey guys, today we're gonna be talking about American slang. I love slang. Slang is so cool. Slang is awesome. Hey, I'm using it right now. Let's get started. ຄຳສັບສະແລງທີໜຶ່ງແມ່ນ cool. ຄັນວ່າແປຕາມໂຕແມ່ນເຢັນ, ແຕ່ບໍ່ໄດ້ແມ່ນວ່າແປວ່າເຢັນໃນການໃຊ້ສະແລງ. Cool ຄ້າຍໆກັບ nice ຫຼື ຄັກ ຫຼື ເທ່, ໃຊ້ໄດ້ກັບຫຼາຍສະຖານະການ. ຄ້າຍໆແບບວ່າ ມາວ່ະ, That movie was so cool. You are so cool. You are cool. That's pretty cool. Hey, do you wanna go to the store? Yeah, that'd be cool. ໃນເວລາທີ່ cool ມີຄວາມໝາຍ ແລະ ທຳນອງດີ, cold ເປັນກົງກັນຂ້າມເລີຍ, ມີຄວາມໝາຍ ແລະ ທຳນອງບໍ່ຄ່ອຍດີ. Cold ແປຕາມໂຕແປວ່າໜາວ. ຍົກຕົວຢ່າງ, She is cold. ຖ້າແປຕາມໂຕຈະແປວ່າລາວເປັນຄົນໜາວ, ແຕ່ຄວາມໝາຍແທ້ຈິງແມ່ນລາວບໍ່ສົນໃຈກັບໃຜເລີຍ. ຕໍ່ມາ, That was cold. ນີ້ເວົ້າເຖິງຄຳເວົ້າຂອງຄົນທີ່ໄດ້ເວົ້າອອກມາແລ້ວ, ແປວ່າຄຳເວົ້ານັ້ນບໍ່ໄດ້ເກງໃຈໃຜເລີຍ. ຕໍ່ມາ, She is cold-hearted. ຖ້າແປຕາມໂຕເລີຍ ແປວ່າລາວເປັນຄົນໃຈເຢັນ, ແຕ່ວ່າບໍ່ແມ່ນແນວນັ້ນ. ຄວາມໝາຍແທ້ຈິງແມ່ນລາວເປັນຄົນໃຈດຳ ຫຼື ບໍ່ມີຄວາມເມດຕາໃຫ້ໃຜເລີຍ. She gave me the cold shoulder. ຖ້າແປຕາມໂຕແປວ່າລາວຫັນບ່າທີ່ເຢັນໃຫ້ຂ້ອຍ, ແຕ່ວ່າຄວາມໝາຍແທ້ຈິງແມ່ນລາວຄຽດໃຫ້ຂ້ອຍ, ບໍ່ຢາກເບິ່ງໜ້າຂ້ອຍ. ຄຳຕໍ່ມາແມ່ນ chill, ສະຫຼະເອຍເດີ, ຊະ ແລ້ວກະເອຍ ແລ້ວກະລ, chill. ບໍ່ອອກຊິວເດີ, ແລ້ວກະບໍ່ອອກຊິວແບບອິວນະ, ບໍ່ແມ່ນສຽງອິວ, ສຽງເອຍ, chill. ຖ້າແປຕາມໂຕແມ່ນເຢັນ, ແຕ່ວ່າຄວາມໝາຍທີ່ຈິງກໍແມ່ນແບບສະບາຍໆ. Let's chill. Let's chill out. The vibe here is chill. The vibe here is pretty chill. Vibe, V I B E. ນີ້ກໍເປັນຄຳສະແລງທີ່ຫຍໍ້ມາຈາກ vibration. Vibration ແປວ່າການສັ່ນສະເທືອນ. ຄຳນີ້ນີ້ບໍ່ແມ່ນສະແລງ vibration ນີ້, ແຕ່ວ່າ vibe ນີ້ແມ່ນຄຳສະແລງທີ່ແປວ່າບັນຍາກາດ. The vibe here is pretty chill. ແປວ່າບັນຍາກາດຢູ່ບ່ອນນີ້ກະສະບາຍໆເຕີບ. Pretty ປົກກະຕິເນາະ ຈະແປວ່າສວຍງາມ, ແຕ່ວ່າໃນປະໂຫຍກນີ້ແປວ່າເຕີບ. The vibe here is pretty chill. ສະບາຍໆເຕີບ. ຄຳຕໍ່ໄປແມ່ນ freezing. ອັນນີ້ກ່ຽວກັບອາກາດແທ້ໆ, ແປວ່າໜາວຈັດ, ໜາວຫຼາຍ, ໜາວຈົນກະດ້າງ. ແລ້ວເຮົາມາໃຊ້ເປັນຄຳເວົ້າເວີໆກໍໄດ້. ແທນທີ່ຈະວ່າ Oh, it's cold ທຳມະດາ, ເຮົາບໍ່ເວົ້າກໍໄດ້, ເຮົາວ່າ It's freezing in here. ໜາວແທ້. ຕໍ່ມາແມ່ນ hot. ຄຳນີ້ນີ້ໃຊ້ໄດ້ໃນຫຼາຍສະຖານະການ, ໃຊ້ແທນ cool ກໍໄດ້. ແທນທີ່ຊິວ່າ Oh, that's cool, ເຮົາວ່າ Oh, that's hot ນະ ກໍໄດ້. ຫຼືໃຊ້ກັບຄົນກໍໄດ້ ທີ່ໝາຍຄວາມວ່າເຂົາເຈົ້າງາມຫຼາຍ, ງາມຈົນປາດໃຈຊີ້ນະ. She's beautiful ກໍໄດ້ ຫຼື She's hot. ແຕ່ວ່າຄັນໃຊ້ຄຳວ່າ hot ນີ້ແປວ່າເຮົາມັກເຂົາເຈົ້າໃນແບບຢາກຈີບເຂົາເຈົ້າໃດ໋. ໂຕນີ້ບໍ່ແມ່ນວ່າລາວງາມລ້າໆ. ໂອເຄ, ໝົດເທົ່ານີ້ກ່ອນເນາະ, ດຽວເຈົ້າຂອງ YouTube ຊິດັບໄຟລະ. ເວົ້າຢອກ, ເຈີກັນເທື່ອໜ້າ. ບາຍບາຍ.